ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍຊິມາຖ່າຍວິຖີຊີວິດແບບຢູ່ແຖວຊົນນະບົດບ້ານນອກເນາະພີ່ນ້ອງເນາະ. ນີ້ເນາະ ຖະໜົນບ້ານນອກພີ່ນ້ອງເອີຍ, ບ້ານແຟນບ່າວສົມໝາຍເອງເນາະ. ນີ້ແຫຼະຄັບ ກໍຈະອອກມາຢູ່ຕາມທົ່ງໄຮ່ທົ່ງນາແບບນີ້ເນາະ. ໝູ່ບ້ານກໍເປັນແບບນີ້ພີ່ນ້ອງເອີຍ, ບ້ານຍັງຄົງດັ້ງເດີມເນາະພີ່ນ້ອງເນາະ. ໝູ່ບ້ານດັ້ງເດີມ ແບບຢູ່ຊົນນະບົດແຖວບ້ານນອກເຮົາເນາະ, ກໍປະມານນີ້ເນາະພີ່ນ້ອງ. ບໍ່ໄດ້ມີເງິນກໍແມ່ນເຮືອນຫຼັງໃຫຍ່ເນາະພີ່ນ້ອງເນາະ. ຄັນຄົນທຸກຄົນຍາກ ແຕ່ວ່າມີສິ່ງໜຶ່ງທີ່ປະເທດລາວ ຫຼືວ່າຂຶ້ນຊື່ອັນດັບໂລກເນາະພີ່ນ້ອງເນາະ, ອັນດັບໜຶ່ງຂອງໂລກ ຄືມີບ້ານໂຕເອງ ມີທີ່ດິນເປັນຂອງໂຕເອງເນາະພີ່ນ້ອງເນາະ. ບໍ່ໄດ້ຊື້ບໍ່ໄດ້ຫຍັງເນາະພີ່ນ້ອງ, ດິນພໍ່ແມ່ເພິ່ນຫາແຕ່ໃດມາເນາະພີ່ນ້ອງ. ນີ້ກໍຄືໝູ່ບ້ານເປັນຮ້ານຄົງຮ້ານຄ້າເນາະພີ່ນ້ອງເນາະ. ນີ້ກໍຄືຊິໄດ້ມາຈາກປະເທດໄທເນາະພີ່ນ້ອງເນາະ, ຊົງນີ້. ແບບນີ້ພີ່ນ້ອງເອີຍ, ນີ້ ແບບດັ້ງເດີມເນາະພີ່ນ້ອງເນາະ. ແບບວິຖີຊີວິດຂອງບ້ານນອກເຮົາເນາະ. ນີ້ ໂອ້ ນີ້ພີ່ນ້ອງ ນີ້ຄືຖະໜົນຢູ່ໃນໝູ່ບ້ານເດີພີ່ນ້ອງເອີຍ. ນີ້ ຖະໜົນຢູ່ໃນໝູ່ບ້ານເນາະ. ກະເປັນຄັ້ງແລກຂອງບ່າວສົມໝາຍເນາະ ທີ່ໄດ້ມາບ້ານແຟນນີ້ເນາະ, ກໍມາຣີວິວບ້ານໃຫ້ເບິ່ງເນາະພີ່ນ້ອງ. ຍັງຄົງດັ້ງເດີມຄືເກົ່າເນາະ, ໝູ່ບ້ານທີ່ເຂົາເຈົ້າກຳລັງແບບສ້າງສັນເນາະ ຫຼືວ່າພັດທະນາກໍວ່າແມ່ນເນາະພີ່ນ້ອງ. ພີ່ນ້ອງເອີຍ ຖະໜົນກໍເປັນແຕ່ຫຼຸມແຕ່ບໍ່ພີ່ນ້ອງ. ໝູ່ບ້ານເນາະພີ່ນ້ອງ. ໂອ້ ອັນນີ້ກໍຈະເຫັນເພິ່ນວ່າ ອັນນີ້ກໍຈະເປັນຫ້ອງການບ້ານເນາະພີ່ນ້ອງ ຫຼືວ່າສາລານັ້ນເອງເນາະພີ່ນ້ອງເນາະ. ສາລາ ເວລາລວມເວລາຫຍັງກໍຂຶ້ນ ເພິ່ນເຮັດຢູ່ນີ້ເນາະ, ອາດຈະເປັນຫ້ອງການບ້ານກໍວ່າແມ່ນເນາະພີ່ນ້ອງ. ນີ້ຄືໝູ່ບ້ານທີ່ລຶກລັບກໍວ່າແມ່ນເນາະພີ່ນ້ອງ, ເຂົ້າມາໄກອີ່ຫຼີຈາກຕົວເມືອງເນາະພີ່ນ້ອງເນາະ. ດຽວບ່າວສົມໝາຍຊິມາຣີວິວຕາມທ້ອງໄຮ່ຖະໜອກຖະໜົນໃຫ້ເບິ່ງເນາະ. ນີ້ຄືຖະໜົນໃນໝູ່ບ້ານເດ້ນີ້ນະ, ຈະມີຮ້ານຄົງຮ້ານຄ້າ. ໂອ້ ກະເປັນທຳມະຊາດດີເນາະພີ່ນ້ອງເນາະ. ງົວຄວາຍກໍລ້ຽງຕາມໝູ່ບ້ານ. ຖືວ່າກໍເປັນໝູ່ບ້ານທີ່ດີເນາະ. ໂຮງສີເຂົ້າກໍມີ. ໂອ້ ລົດແກ່ມັນກໍມີເນາະພີ່ນ້ອງ. ໂອ້ ນີ້ກໍຈະເປັນໂຮງຮຽນເນາະພີ່ນ້ອງ, ນີ້ໂຮງຮຽນບ້ານນອກເຮົານີ້ແຫຼະເນາະ. ນີ້ ດຽວບ່າວສົມໝາຍຊິຂີ່ເຂົ້າໄປຖ່າຍໃຫ້ເບິ່ງເນາະ. ໂອ້ ມີຮອດສານອນນີ້ເນາະ, ຄືໂຮງຮຽນເນາະພີ່ນ້ອງ. ເພິ່ນກໍຍັງເປີດສອນຢູ່ເດ້ນີ້ພີ່ນ້ອງເອີຍ. ນີ້ ນີ້ແຫຼະ ໂຮງຮຽນຊົນນະບົດບ້ານນອກເຮົາກໍປະມານນີ້ເນາະພີ່ນ້ອງ. ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເອີຍ. ນີ້ເນາະ ເພິ່ນກຳລັງສ້າງກໍແມ່ນຢູ່ເນາະພີ່ນ້ອງ. ນີ້ກຳລັງສ້າງ ກຳລັງແປງຢູ່ເນາະ. ເພາະວ່າແມ່ນຫຍັງ ເພິ່ນຍັງສອນຢູ່ ກໍຈະແມ່ນເປັນຝັ່ງທາງນັ້ນເນາະພີ່ນ້ອງເນາະ, ຍັງສອນຢູ່ເນາະ. ນີ້ ອັນນີ້ກໍຄືໂຮງຮຽນທີ່ວ່າພໍ່ເຖົ້າບ່າວສົມໝາຍໄດ້ສອນຢູ່ນີ້ເນາະ, ເພິ່ນໄດ້ສອນຢູ່ນີ້ເດ້ນີ້. ພໍ່ເຖົ້າບ່າວສົມໝາຍເພິ່ນສອນຢູ່ນີ້ເນາະ. ກະ ບໍ່ກ້າໄປຖ່າຍປານໃດເນາະ. ໂອ້ ຢູ່ໂຮງຮຽນກໍມີຮ້ານຄ້າເນາະພີ່ນ້ອງເນາະ ມີຮ້ານຂາຍຄົງຂາຍຂອງປະຈຳຢູ່ໃນຮ້ານໂຮງຮຽນເນາະ. ອໍ ນີ້ພີ່ນ້ອງ ບ່າວສົມມານກໍຂີ່ລົດຖ່າຍເດີພີ່ນ້ອງເອີຍ ເພື່ອຊິຍ່າງຖ່າຍເນາະ. ໂອ້ ນີ້ ໂອ້ ນີ້ໆໆ ເນາະ. ນີ້ຄືໂຮງຮຽນຊົນນະບົດຂອງບ້ານນອກເນາະພີ່ນ້ອງ. ນີ້ເນາະ ໂອ້ ນີ້ພີ່ນ້ອງເອີຍ ນີ້ເບິ່ງຊົມນຳກັນເດີນີ້. ອັນນີ້ນັກຮຽນ ມ.1 ເນາະ. ອໍ ນີ້ເນາະ ກະນັກຮຽນກໍຍັງບໍ່ທັນມາເບິດເນາະ ຂາດແດ່ເນາະ ກໍຍັງ ນັກຮຽນຍັງໄປຫຼິ້ນບຸນ. ນີ້ເນາະ ມີຈັກຄົນອັນນີ້ ສອງ ສີ່ ຫົກ ນັກຮຽນຫົກຄົນນີ້. ໂອ້ ມີແຕ່ຜູ້ຮຽນເກັ່ງນະ ຜູ້ນັ້ນແຮ່ງຮຽນເກັ່ງນະເນາະ ເນາະ ຜູ້ນັ້ນເນາະ. ລາວວ່າຢາກຊິໄປຮຽນຫຍັງ ແລ້ວຈົບໄປລາວຊິໄປຮຽນແພດບໍ່ ລາວວ່າ. ນີ້ເນາະ ຄວາມຫວັງຂອງນັກຮຽນເນາະ ຢາກໄປຮຽນແພດເນາະ ຈົບມາ. ຂໍໃຫ້ຮຽນເກັ່ງໆເດີ. ນີ້ກໍຢູ່ແຖວບ້ານຫຍັງກ່ອນນະນີ້? ບ້ານໜອງກະລ່ອງ. ອໍ ບ້ານໜອງກະລ່ອງເນາະພີ່ນ້ອງ. ນີ້ ນັກຮຽນກໍຊິປະມານນີ້ເນາະພີ່ນ້ອງເນາະ ເພາະວ່າ FC ເພິ່ນຢາກເຫັນເນາະ ເພິ່ນຢາກເຫັນວ່ານັກຮຽນຮຽນເປັນຈັ່ງໃດຈັ່ງໃດແບບນີ້ນະ ເພື່ອເພິ່ນມີນ້ຳໃຈເນາະ ເພິ່ນຢາກອຸປະຖຳຊື້ປຶ້ມຊື້ສໍມາແຈກໃຫ້ນັກຮຽນປະມານນີ້ນະ. ນີ້ກະສະໜັບສະໜູນໄດ້ເນາະນີ້. ຖ່າຍໄດ້ຫຼາຍຫ້ອງບໍ່? ນີ້ເນາະພີ່ນ້ອງ ເພິ່ນກຳລັງ ອັນນີ້ກໍຊິສ້າງໃໝ່ບໍ່ນີ້? ເພິ່ນຊິເຮັດໃໝ່ບໍ່? ຮະ? ອັນນີ້ນັກຮຽນ ຫຼືວ່າອູ່ຮຽນໄດ໋ນີ້ເນາະ ແມ່ນບໍ່? ໄປຖ່າຍໄດ້ບໍ່ຢູ່ຫະ? ອໍ ນີ້ເນາະ ນັກຮຽນກໍມີບໍ່ຫຼາຍນະ. ເພິ່ນຍັງບໍ່ມາເບິດບໍ່ນີ້? ຮະ? ຍັງມາບໍ່ເບິດບໍ່ ຫຼືວ່າແນວໃດ? ອໍ ໂຮງຮຽນເນາະ ຫ້ອງລະສີ່ຫ້າຄົນເນາະ ບໍ່ຫຼາຍ. ໂອ້ຍ ແສງເຈົ້າຢ້ານນີ້ຊະ. ນີ້ນະພີ່ນ້ອງ ກໍຫ້ອງ ມ.7 ເນາະ ຢູ່ແຖວໂຮງຮຽນລາວເນາະ. ກໍນັ່ງຄຸຍນຳອາຈານເພິ່ນກໍເຫິງເຕີບເນາະພີ່ນ້ອງ. ຕອນນີ້ກໍບ່າວສະໝາຍກໍຊິໄດ້ກັບແລ້ວລະ. ກໍນັກຮຽນເພິ່ນກຳລັງມາ ກຳລັງແບບວ່າຍັງບໍ່ທັນມາເບິດ ຍັງບໍ່ທັນມາຄົບເນາະ. ນີ້ເນາະ ບັນຍາກາດຍາມແລງເນາະ ຕອນຊິເລີກຮຽນກໍປະມານນີ້ເນາະພີ່ນ້ອງ. ນັກຮຽນກໍບໍ່ຄ່ອຍຫຼາຍເນາະ ເພາະວ່າເພິ່ນຍັງມາບໍ່ຄົບເນາະ. ເອົາ ຄລິບນີ້ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງ. ດຽວບ່າວສະໝາຍຊິໄປຖ່າຍຖະໜອກຖະໜົນໃຫ້ເບິ່ງອີກເນາະ. ນີ້ຄືພາບໂຮງຮຽນ ນັກຮຽນເພິ່ນກຳລັງຊິເລີກຮຽນເນາະນີ້. ເອົາເນາະພີ່ນ້ອງ ຄລິບນີ້ກໍບ່າວສະໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ. ມີຮອດງົວຮອດຫຍັງເຂົ້າມາເດີນໂຮງຮຽນພີ່ນ້ອງເອີຍ.